ເລຂາພັກແຂວງຄຳມ່ວນ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນ ລາວ ຈຳກັດຜູ້ດຽວ. ໃນຕອນບ່າຍຂອງວັນທີ 12 ມີນາ 2026 ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນ ລາວ ຈຳກັດຜູ້ດຽວ ບ້ານດົງໃຕ້ ເມືອງທ່າແຂກ, ເຊິ່ງໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກທ່ານ ຢາງ ສວວ ປະທານບໍລິສັດອາຊີໂປຕາດສາກົນ, ຜູ້ອຳນວຍການໃຫຍ່ບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນ ລາວ ຈຳກັດຜູ້ດຽວ, ພ້ອມດ້ວຍຄະນະ ແລະ ພະນັກງານວິຊາການທີ່ກ່ຽວຂ້ອງຮ່ວມຕ້ອນຮັບ. ໃນພິທີກ່ອນເຂົ້າສູ່ວາລະຂອງການພົບປະ ແມ່ນໄດ້ຮັບຊົມວິດີໂອແນະນຳບໍລິສັດ ແລະ ວິດີໂອເສັ້ນທາງແຫ່ງການຮ່ວມມືໄຊຊະນະ. ບໍລິສັດອາຊີໂປຕາດລົງທຶນກວາງໂຈຫຸ້ນສ່ວນຈຳກັດ ໄດ້ລົງເລິກບຸກເບີກພັດທະນາໃນຂົງເຂດເກືອໂປຕາດຢູ່ລາວເປັນເວລາຫຼາຍກວ່າ 10 ປີ ແລະ ໄດ້ບຸກທະລຸນຳໜ້າໝູ່ໃນການຜະລິດຝຸ່ນໂປຕາດແບບອຸດສາຫະກຳ ໃນຂະແໜງການເກືອໂປຕາດທີ່ເຕີບໂຕໄວຂອງທົ່ວໂລກ, ຖືເອົາຊາດເປັນຜູ້ສະໜອງຝຸ່ນລະດັບໂລກ ເປັນເປົ້າໝາຍຍຸດທະສາດ, ຖືເອົາການປະດິດສ້າງເປັນແນວທາງປະຕິບັດ. ອາຊີໂປຕາດໃນມື້ນີ້ໄດ້ພັດທະນາເປັນຜູ້ຜະລິດ ແລະ ສະໜອງຝຸ່ນໂປຕາດທີ່ມີຂະໜາດໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້, ເຊິ່ງໃຫ້ການບໍລິການຜະລິດກະສິກຳ ແລະ ຄວາມປອດໄພດ້ານສະບຽງອາຫານ, ໂດຍອີງໃສ່ທ່າແຮງຂໍ້ໄດ້ປຽບທີ່ຕິດແປະກັບຕ່ອງໂສ້ການສະໜອງຂອງຈີນ ແລະ ຂໍ້ໄດ້ປຽບທີ່ມີທີມງານຜູ້ບໍລິການທີ່ມີຄຸນນະພາບສູງ, ໄດ້ບຸກທະລຸກຳລັງການຜະລິດຝຸ່ນໂປຕາດຢ່າງວ່ອງໄວແບບກ້າວກະໂດດ. ໃນປີ 2021 ບໍລິສັດໄດ້ໃຊ້ເວລາພຽງ 11 ເດືອນ ໄດ້ສຳເລັດການກໍ່ສ້າງໂຄງການຜະລິດຝຸ່ນໂປຕາດ 1 ລ້ານໂຕນຕໍ່ປີແຫ່ງທຳອິດ. ໃນປີ 2023 ໃຊ້ເວລາພຽງແຕ່ 10 ເດືອນ ໄດ້ສຳເລັດການກໍ່ສ້າງໂຮງງານປຸງແຕ່ງຝຸ່ນໂປຕາດເທິງໜ້າດິນ ຂະໜາດ 1 ລ້ານໂຕນຕໍ່ປີແຫ່ງທີ 2 ແລະ ໄດ້ເປີດທຳການຜະລິດໃນປີ 2024. ໃນປີ 2025 ໂຮງງານປຸງແຕ່ງຝຸ່ນໂປຕາດເທິງໜ້າດິນຂະໜາດ 1 ລ້ານໂຕນແຫ່ງທີ 3 ແລະ ລະບົບລຳລຽງຂົນສົ່ງຫຼັກຂອງອຸໂມງ ໄດ້ສຳເລັດການກໍ່ສ້າງຕາມລຳດັບ. ການທົດລອງເດີນເຄື່ອງຈັກຜະລິດຝຸ່ນໂປຕາດແມ່ນຕໍ່ເນື່ອງໄດ້ຮັບຜົນສຳເລັດ. ອາຊີໂປຕາດພວງດຳເນີນຕາມເປົ້າໝາຍກຳລັງການຜະລິດທີ່ຊັດເຈນ, ສືບຕໍ່ຢ່າງໝັ້ນທ່ຽງ. ການຂະຫຍາຍກຳລັງການຜະລິດຝຸ່ນໂປຕາດ ເກີດຄວາມໄວສູ່ບາດກ້າວສະໜອງຝຸ່ນໂປຕາດລະດັບໂລກ. ອາຊີໂປຕາດໄດ້ຍຶດໝັ້ນແນວຄວາມຄິດປະດິດໃໝ່ສ້າງຢ່າງສະເໝີຕົ້ນສະເໝີປາຍ, ຍຶດໝັ້ນວິທີການຂຸດຄົ້ນ ແລະ ປຸງແຕ່ງເກືອໂປຕາດແບບສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ, ສ້າງເປັນລະບົບຜະລິດຕະພັນຝຸ່ນໂປຕາດທີ່ປະກອບດ້ວຍຊະນິດຝຸ່ນໂປຕາດແບບຜົງສີຂາວ ແລະ ຝຸ່ນໂປຕາດແບບເມັດສີແດງ, ໂດຍຖືເອົາອາຊີເປັນຫຼັກວາງແຜນທົ່ວໂລກ. ບໍລິສັດໄດ້ສ້າງຕັ້ງບໍລິສັດສາຂາ ຫຼື ເປັນຕົວແທນຈຳໜ່າຍຢູ່ບາງກອກ ປະເທດໄທ, ໂຮຈິມິນ ປະເທດຫວຽດນາມ, ຈາກາຕາ ປະເທດອິນໂດເນເຊຍ, ກົວລາລຳເປີ ປະເທດມາເລເຊຍ. ອາຊີໂປຕາດປະຕິບັດຕາມຈິດໃຈຂອງນະໂຍບາຍໜຶ່ງແລວໜຶ່ງເສັ້ນທາງ, ເຮັດໜ້າທີ່ໃນການເປັນຜູ້ຊ່ວຍຍຸດັນເສດຖະກິດຂອງ ສປປ ລາວ ຢ່າງຕັ້ງໜ້າ, ໂດຍອາໄສຂໍ້ໄດ້ປຽບທາງດ້ານເຕັກນິກ ແລະ ທຶນຮອນຂອງຕົນ, ສ້າງນິຄົມອຸດສາຫະກຳອັດສະລິຍະອາຊີໂປຕາດ, ຂະຫຍາຍຕ່ອງໂສ້ອຸດສາຫະກຳ, ບຸກເບີກເສັ້ນທາງການພັດທະນາຂະຫຍາຍຊັບພະຍາກອນແຮ່ໂປຕາດກັບຊັບພະຍາກອນອະໂປຕາດໄປຄຽງຄູ່ກັນຢ່າງກົມກຽວ. ນິຄົມອຸດສາຫະກຳອັດສະລິຍະອາຊີໂປຕາດ ໄດ້ຈັດກອງປະຊຸມປະຊາສຳພັນດຶງດູດການລົງທຶນຄັ້ງທຳອິດໃນ ສປ ຈີນ ແລະ ໄດ້ສຳເລັດການລົງນາມ 10 ໂຄງການ ຜ່ານການລົງທຶນມູນຄ່າ 835 ລ້ານໂດລາສະຫະລັດ. ພ້ອມກັນນັ້ນ, ລັດຖະບານລາວໄດ້ປະກາດວ່າດ້ວຍນິຄົມອຸດສາຫະກຳອາຊີໂປຕາດ ເຊິ່ງເປັນນິຄົມອຸດສາຫະກຳກ້າວເຂົ້າສູ່ຍຸກໃໝ່ 2.0, ການສົ່ງເສີມການລົງທຶນແນມໃສ່ທົ່ວໂລກ, ໂຄງການອຸດສາຫະກຳເຊັນສັນຍາໃໝ່ 16 ໂຄງການ, ຈຳນວນການລົງທຶນໃໝ່ທັງໝົດ 1,088 ລ້ານໂດລາສະຫະລັດ. ໃນອະນາຄົດ, ຂະໜາດການລົງທຶນໃນອຸດສາຫະກຳຈະເກີນ 10 ຕື້ໂດລາສະຫະລັດ, ໂດຍຜ່ານການດຶງດູດການລົງທຶນ, ຊຸກຍູ້ໃຫ້ ສປປ ລາວ ເປັນໂຄງສ້າງເສດຖະກິດແບບໃໝ່, ໂດຍການສົ່ງອອກສ້າງລາຍຮັບເງິນຕາ ແລະ ທົດແທນການນຳເຂົ້າ. ນອກຈາກການສ້າງນິຄົມອຸດສາຫະກຳແລ້ວ, ທາງບໍລິສັດຍັງໄດ້ສ້າງເຂດຕົວເມືອງທັນສະໄໝ, ໂດຍມີຫຼາກຫຼາຍສິ່ງອຳນວຍຄວາມສະດວກ. ອາຊີໂປຕາດນຳໃຊ້ອຸດສາຫະກຳຊຸກຍູ້ການຫັນເປັນຕົວເມືອງຂອງລາວ ແລະ ພັດທະນາກະສິກຳທີ່ທັນສະໄໝ. ພ້ອມກັນນັ້ນຍັງໄດ້ສ້າງແຮງງານບຸກຄະລາກອນແບບສາກົນ ທີ່ປະກອບດ້ວຍພະນັກງານຈີນ ແລະ ພະນັກງານລາວ, ຊຸກຍູ້ຊາວກະສິກອນລາວເປັນແຮງງານອຸດສາຫະກຳ, ປະຕິບັດການເຄື່ອນໄຫວສັງຄົມຫຼາຍຢ່າງ ເພື່ອຊຸກຍູ້ເສດຖະກິດຂອງທ້ອງຖິ່ນ, ຫັນເປັນກະສິກຳທັນສະໄໝ, ເຊັ່ນການປູກເຂົ້າສາມລະດູ, ໃນການລົງເລິກປຸງແຕ່ງຜະລິດຕະພັນກະສິກຳ, ໂດຍການສະເໜີຫັນເປັນວິສາຫະກິດຂະໜາດໃຫຍ່ໃນອະນາຄົດ. ປັດຈຸບັນ, ບໍລິສັດຝຸ່ນໂປຕາດ ອາຊີໂປຕາດສາກົນ ລາວ ຈຳກັດຜູ້ດຽວ ໄດ້ທຳການຂຸດຄົ້ນແຮ່ໂປຕາດຢູ່ສາມເຂດຄື ເຂດອຸດສາຫະກຳຝຸ່ນໂປຕາດດົງໃຕ້ ເມືອງທ່າແຂກ, ເຂດອຸດສາຫະກຳຝຸ່ນໂປຕາດນາຄຳ ແລະ ເຂດຂຸດຄົ້ນແຮ່ໂປຕາດໜອງຫຼົມ ເມືອງໜອງບົກ. ສຳລັບເຂດອຸດສາຫະກຳຝຸ່ນໂປຕາດດົງໃຕ້ ເມືອງທ່າແຂກ ກວມເອົາເນື້ອທີ່ທັງໝົດ 2,000 ເຮັກຕາ, ໂດຍແບ່ງອອກເປັນສາມເຂດຄື ເຂດອຸດສາຫະກຳຝຸ່ນໂປຕາດ, ເຂດອຸດສາຫະກຳອະໂປຕາດ ແລະ ເມືອງອັດສະລິຍະອາຊີໂປຕາດ. ໃນພິທີທັງສອງຝ່າຍກໍໄດ້ມີການແລກປ່ຽນບົດຮຽນເຊິ່ງກັນແລະກັນ, ໂດຍທີ່ທ່ານ ໄຊຊະນະ ໂຄດພູທອນ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ທາງບໍລິສັດເວົ້າລວມ, ເວົ້າສະເພາະກໍຄືຄະນະຜູ້ບໍລິຫານ ຕະຫຼອດເຖິງພະນັກງານວິຊາການຂອງບໍລິສັດ ທີ່ໄດ້ເອົາໃຈໃສ່ປະຕິບັດວຽກງານຂອງຕົນດ້ວຍຮັບຜິດຊອບສູງ ແລະ ຍາດໄດ້ຜົນສຳເລັດຢ່າງເພິ່ງພໍໃຈ. ພ້ອມນັ້ນທາງບໍລິສັດກໍໄດ້ປະກອບສ່ວນຊ່ວຍເຫຼືອພັດທະນາທ້ອງຖິ່ນ, ໂດຍສະເພາະແມ່ນດ້ານພື້ນໂຄງລ່າງ ແລະ ການສ້າງວຽກເຮັດງານທຳໃຫ້ແກ່ປະຊາຊົນພາຍໃນແຂວງ. ນອກຈາກນັ້ນ, ທ່ານເລຂາພັກແຂວງຄຳມ່ວນ ຍັງໄດ້ສະເໜີເພີ່ມຕື່ມມາຍັງບໍລິສັດ ເພື່ອຊ່ວຍໃນການກໍ່ສ້າງທາງເບຕົງ ຈາກບໍລິສັດອອກໄປສູ່ເສັ້ນທາງເລກທີ 13 ໃຕ້ ລວມໄລຍະທາງ 20 ກິໂລແມັດ, ການສ້າງສີມືແຮງງານໃຫ້ແກ່ປະຊາຊົນຕິດພັນກັບການພັດທະນາທ້ອງຖິ່ນ ແລະ ການຮັກສາສິ່ງແວດລ້ອມ. ໃນໄລຍະການເຄື່ອນໄຫວຢ້ຽມຢາມບໍລິສັດດັ່ງກ່າວ, ທ່ານ ໄຊຊະນະ ໂຄດພູທອນ ພ້ອມດ້ວຍຄະນະຕິດຕາມ ກໍໄດ້ໄປເບິ່ງສະພາບການຜະລິດຝຸ່ນໂປຕາດ, ຮັບຟັງບັນຍາຍຜ່ານຜັງຈຳລອງ ກໍຄືຕ່ອງໂສ້ການຜະລິດພາຍໃນບໍລິສັດ, ຢ້ຽມຊົມຫໍພັກພະນັກງານ ແລະ ໄປຕິດຕາມເບິ່ງສະຖານທີ່ຄວບຄຸມການຜະລິດຝຸ່ນໂປຕາດຢູ່ເຂດອຸດສາຫະກຳຝຸ່ນໂປຕາດນາຄຳ ເມືອງໜອງບົກຕື່ມອີກ. ຂໍຂອບໃຈ ມີເດຍລາວ. ຂ້ອຍຊື່ບຸນຍັງ ໄດ້ເຮັດວຽກຢູ່ບໍລິສັດນີ້ມາເປັນເວລາ 5 ປີແລ້ວ. ມື້ນີ້ແມ່ນມື້ເງິນເດືອນອອກ. ສະຫວັດດີການຂອງບໍລິສັດແມ່ນດີຫຼາຍ. ບໍລິສັດໃຫ້ຄວາມເຄົາລົບຕໍ່ພວກເຮົາພະນັກງານລາວ. ການພັດທະນາຂອງບໍລິສັດໄດ້ຊຸກຍູ້ເສດຖະກິດຂອງບ້ານອ້ອມຂ້າງໂຄງການ. ຫຼັງຈາກເລີກວຽກ ໄປຊື້ເຂົ້າຂອງເຄື່ອງໃຊ້ກໍສະດວກສະບາຍ. ບໍລິສັດໄດ້ໃຫ້ການເບິ່ງແຍງ ແລະ ໃຫ້ຄວາມເຄົາລົບພວກເຮົາຫຼາຍ, ເຮັດໃຫ້ຂ້ອຍໄດ້ສຳຜັດຄວາມສຸກກັບທີ່ບໍ່ເຄີຍມີມາກ່ອນ. ການເຮັດວຽກຢູ່ບໍລິສັດອາຊີໂປຕາດສາກົນ ໄດ້ຊ່ວຍໃຫ້ຂ້ອຍຮູ້ຄຸນຄ່າຂອງຕົນເອງ ແລະ ເຮັດໃຫ້ຂ້ອຍມີເພື່ອນຄົນຈີນຫຼາຍ. ຂ້ອຍຫວງແຫນວຽກນີ້ຫຼາຍ ເພາະການທີ່ສາມາດເຮັດວຽກຢູ່ບໍລິສັດນີ້ ໄດ້ເປັນເສັ້ນທາງແຫ່ງຄວາມຫວັງຂອງພວກເຮົາ. ບໍລິສັດເປີດປະຕູແຫ່ງຄວາມຫວັງໃຫ້ຂ້ອຍ. ຕອນທີ່ຂ້ອຍຍັງບໍ່ທັນມາເຮັດວຽກຢູ່ບໍລິສັດອາຊີໂປຕາດສາກົນ, ແຕ່ລະມື້ຂ້ອຍຫຍຸ້ງກັບການຫາລ້ຽງຊີບ, ຫາປາ ແລະ ເຮັດໄຮ່ທຸກມື້. ລາຍຮັບຂອງຂ້ອຍພໍແຕ່ກຸ້ມກິນ, ແຕ່ຂ້ອຍຮູ້ສຶກວ່າອະນາຄົດເຕັມໄປດ້ວຍຄວາມບໍ່ແນ່ນອນ ແລະ ສິ້ນຫວັງ. ຊີວິດການເປັນຢູ່ຄືວ່າຈະໝູນວົນຢູ່ແຕ່ບ່ອນເກົ່າ. ມີມື້ໜຶ່ງ ມີເພື່ອນຄົນໜຶ່ງມາຫາຂ້ອຍ ແລະ ບອກຂ້ອຍວ່າ ບໍລິສັດນັກລົງທຶນຈີນກຳລັງຮັບຄົນງານ, ໃຫ້ຂ້ອຍໄປລອງສະໝັກເບິ່ງ, ບາງທີອາດເປັນໂອກາດພຽງຄັ້ງດຽວທີ່ຈະປ່ຽນຊີວິດທຸກຍາກຂອງພວກເຮົາໄດ້. ດຽວນີ້ບໍລິສັດກຳລັງຕ້ອງການພະນັກງານ, ເຈົ້າລອງໄປສະໝັກເບິ່ງແມ້. ເງິນສູງຢູ່ບໍລິສັດຊີໂນ, ບ່ອນໃຫ້ຢູ່, ລ້ຽງເຂົ້າສາມຄາບ. ມື້ອື່ນເຮົາຈະໄປມື້ດຽວ. ເງິນເດືອນຫຼາຍຢູ່ເນາະ, ພໍດີຂ້ອຍບໍ່ໄດ້ອັນມີວຽກເຮັດ, ໄປນຳເຈົ້າມື້ອື່ນນະ. ໄປເດີ ເຂົ້າມາເລີຍ. ມື້ນີ້ແມ່ນມື້ທຳອິດຂອງຂ້ອຍໃນການເຂົ້າເຮັດວຽກ, ໃນໃຈກໍຮູ້ສຶກກັງວົນເລັກນ້ອຍ. ຂ້ອຍບໍ່ຮູ້ວ່າຂ້ອຍຈະສາມາດຮຽນຮູ້ເຕັກນິກຂອງການຜະລິດ, ຈະໄດ້ຮັບການຍອມຮັບຈາກບໍລິສັດ ແລະ ສາມາດເຮັດວຽກຢູ່ກັບບໍລິສັດໄດ້ດົນບໍ່. ຫຼັງຈາກເຂົ້າເຮັດວຽກແລ້ວ, ຂ້ອຍໄດ້ພົບວ່າບໍລິສັດບໍ່ພຽງແຕ່ສະໜອງວຽກເຮັດງານທຳທີ່ໝັ້ນຄົງໃຫ້ຂ້ອຍ, ແຕ່ຍັງໃຫ້ໂອກາດຂ້ອຍພັດທະນາທັກສະຂອງຕົນຕື່ມອີກ. ປະສົບການຮຽນຮູ້ທີ່ມີຄຸນຄ່າເຫຼົ່ານີ້ ເຮັດໃຫ້ຂ້ອຍມີຄວາມໝັ້ນໃຈຫຼາຍຂຶ້ນໃນການປະເຊີນໜ້າກັບສິ່ງທ້າທາຍໃນອະນາຄົດ. ຢູ່ບ່ອນນີ້, ຂ້ອຍຮັບຮູ້ເຖິງກຳລັງແຮງຂອງການເຮັດວຽກເປັນທີມ ແລະ ເປັນສ່ວນໜຶ່ງຂອງທີມ. ພວກເຮົາເຮັດວຽກໜັກຮ່ວມກັນເພື່ອເປົ້າໝາຍດຽວກັນ ແລະ ທຸກຄົນກໍມີບົດບາດສຳຄັນໃນທີມນີ້. ຂ້ອຍໂຊກດີທີ່ໄດ້ມາເຮັດວຽກຢູ່ຖານການຜະລິດຝຸ່ນໂປຕາສໃນລາວຂອງອາຊີໂປຕາສສາກົນ, ເຮັດໃຫ້ຊີວິດການເປັນຢູ່ຂອງຂ້ອຍເລີ່ມມີການປ່ຽນແປງທີ່ດີຂຶ້ນເລື້ອຍໆ. ຂ້ອຍສາມາດສ້າງຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນ ແລະ ການສຶກສາຂອງລູກກໍໄດ້ຮັບການຮັບປະກັນ. ນີ້ແມ່ນເລື່ອງທີ່ໃນແຕ່ກ່ອນຂ້ອຍບໍ່ກ້າຄິດເລີຍວ່າມັນຈະເກີດຂຶ້ນກັບຕົນເອງ. ຂ້ອຍບໍ່ຮູ້ວ່າບໍລິສັດຈະສ້າງຄວາມມະຫັດສະຈັນຫຍັງມາໃຫ້ຂ້ອຍອີກໃນອະນາຄົດ, ແຕ່ຂ້ອຍຮູ້ວ່າຕາບໃດທີ່ຂ້ອຍຕັ້ງໃຈເຮັດວຽກ, ຂ້ອຍກໍສາມາດກ້າວໜ້າໄປພ້ອມກັບບໍລິສັດ ເພື່ອຕ້ອນຮັບວັນໃໝ່ທີ່ດີງາມ.